ສະບາຍດີພໍ່ແມ່ພີ່ນ້ອງ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທເບິດສູ່ຄູ່ສູ່ຄົນ FC ໃໝ່ FC ເກົ່າ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງເດີ. ມື້ນີ້ຕອນ 1 ທຸ່ມ ພໍ່ແມ່ພີ່ນ້ອງ ຊິມາຊີ້ແຈງ ພໍ່ແມ່ພີ່ນ້ອງ ຊີ້ແຈງ. ແຕ່ຈິງນັ້ນເພິ່ນເວົ້າ ຄຳບູຮານເພິ່ນເວົ້າເນາະ ເລື່ອງໃນບໍ່ໃຫ້ອອກ ເລື່ອງນອກບໍ່ໃຫ້ເຂົ້າ. ແຕ່ບ່າວນົງມັນຈຳເປັນເລີຍພີ່ນ້ອງ ມັນຈຳເປັນເລີຍ. ມື້ນີ້ໄດ້ຢູ່ຜູ້ດຽວພີ່ນ້ອງ ໄດ້ຢູ່ຜູ້ດຽວນະ ພໍ່ເພິ່ນກຳລັງໄປຕາມພັນລະຍາ ພັນລະຍາເນາະ ພັນລະຍາເພິ່ນ ຄືແມ່ລ້ຽງບ່າວນົງແຫຼະ. ບໍ່ໄດ້ວ່າໄປຕາມດອກພີ່ນ້ອງ ໄປເວົ້າຄວາມໃຫ້ມັນຊັດເຈນ ໄປເວົ້າ ໄປບອກ ໄປຟັງ ໄປຖາມດ້ວຍປາກເພິ່ນເອງ ເພິ່ນວ່າຈັ່ງຊັ້ນ. ເພິ່ນໄປກັບພີ່ຊາຍບ່າວນົງ ພີ່ຊາຍແດ່ ແລ້ວກໍມີອີກພີ່ນ້ອງຜູ້ໜຶ່ງ ເປັນສາມຄົນນະ. ເຊິ່ງພີ່ສາວແມ່ເບົາບາງກໍບໍ່ໄດ້ໄປ ແມ່ພີ່ນ້ອງ ໄປກັບພີ່ຊາຍຄົນທີສອງນະ. ບ່າວນົງກໍບໍ່ມີຜູ້ໃດເຝົ້າເຮືອນ ກໍເລີຍເພິ່ນໃຫ້ຢູ່ເຮືອນ ເພິ່ນໃຫ້ຢູ່ເຮືອນເຝົ້າເຮືອນ. ອາດຈະບ່າວນົງຍັງເປັນເດັກນ້ອຍ ຍັງເວົ້າບໍ່ເປັນ ແມ່ພີ່ນ້ອງ ຍັງເວົ້າບໍ່ເປັນ ຍັງເວົ້າຄວາມບໍ່ເປັນວ່າຊັ້ນ ເພິ່ນກໍເລີຍໃຫ້ເຝົ້າເຮືອນ. ຖ້າບ່າວນົງໄປ ຢ້ານບ່າວນົງຖ່າຍວິດີໂອນຳກໍບໍ່ຮູ້ ເພາະວ່າຕອນນັ້ນບ່າວນົງໄປຕາມກັບພີ່ສາວຄົນທີສາມເນາະ ເພິ່ນເວົ້າວ່າ ບ່າວນົງໄປຖ່າຍວິດີໂອ. ມື້ນັ້ນກໍຖ່າຍຈົນຊິຈົບ ຊິມາທວງຫຍັງຕົວນີ້ ຄັນບໍ່ໃຫ້ຖ່າຍກໍຄືບໍ່ບອກແຕ່ທຳອິດ ຕັ້ງແຕ່ຍົກກ້ອງຂຶ້ນມາ. ບ່າວນົງກໍຈັບກ້ອງເພີເວີຢູ່ ກໍເຫັນນັ່ງເວົ້າແວບໆ ກໍຄິດໄປຄິດມາ ເພິ່ນອາຍ ແມ່ພີ່ນ້ອງ ເພິ່ນອາຍ. ບ່າວນົງກໍຢາກຖາມຢູ່ ຍັງມີແນວອາຍຢູ່ບໍ່? ຍັງມີແນວອາຍບໍ່? ຜູ້ທີ່ຊິອາຍນີ້ຄືບ່າວນົງນີ້ຊິຫຼາຍກວ່າ ເພາະວ່າຫຍັງ? ເລື່ອງນີ້ມັນບໍ່ໄດ້ເກີດແຄ່ຄັ້ງດຽວນະ ບໍ່ໄດ້ເກີດແຄ່ຄັ້ງດຽວ ຫຼາຍຄັ້ງ ຕັ້ງແຕ່ບ່າວນົງເປັນຄູບາ ເປັນຫຼວງພີ່ ກໍໄດ້ຍິນ ແຕ່ບ່າວນົງພະຍາຍາມບໍ່ຢາກໄດ້ຮັບຟັງເລື່ອງທາງບ້ານເລີຍແຕ່ກ່ອນ ແຕ່ເຂົາກໍບໍ່ໄດ້ບອກດອກ ເພາະວ່າເຂົາຢ້ານເຮົາບໍ່ສະບາຍໃຈ ເຂົາກໍບໍ່ບອກ. ແຕ່ວ່າພໍມາຢູ່ນີ້ ເຂົາວ່າ ໂອ້ ຫຼາຍເທື່ອແລ້ວ ບໍ່ແມ່ນ 10 ຄັ້ງ ເພິ່ນວ່າ 10 ຄັ້ງ ຄັນນັບໄດ້ນີ້ 10 ຄັ້ງ ທີ່ນັບບໍ່ໄດ້ນີ້ບໍ່ຢາກເວົ້າ. ປີກາຍນີ້ຕອນບ່າວນົງມາແຕ່ໄທໃໝ່ໆ ກໍຍ້ອນເລື່ອງນີ້ແຫຼະພີ່ນ້ອງ ຍ້ອນເລື່ອງນີ້ແຫຼະ. ພັນລະຍາເພິ່ນກັບແບບ ປາດໂທ້ ປີກາຍນີ້ບ່າວນົງ ຄິດເບິ່ງບ່າວນົງອະ ທຳງານກຳລັງເກັບເງິນເກັບຄຳ ກຳລັງ ຄືທຳງານກຳລັງໄດ້ທີ່ ແມ່ນບໍ່ເນາະ ກຳລັງໄດ້ທີ່ ກຳລັງຕັ້ງຫຼັກປັກຖານໄດ້ ເພາະວ່າເຮົາກະຫາງານທີ່ມັນຫາຮັບລາຍຮັບຫຼາຍນະ ເພາະວ່າເຮົາຕັ້ງໃຈແລ້ວວ່າເຮົາບໍ່ໄດ້ຢູ່ດົນປະເທດໄທ ເຮົາຮູ້ ບ່າວນົງຮູ້ຢູ່ແລ້ວວ່າຈັ່ງໃດກໍຕ້ອງມີຈັກມື້ຕ້ອງມາ ກໍເລີຍຟ້າວຫາເງິນທີ່ມັນມີຮັບລາຍໄດ້ວັນລະ 500-600 ແຕ່ວ່າມັນກໍໂຊກດີ ຍ້ອນວ່າເຈົ້ານາຍປະເທດໄທ ເຈົ້ານາຍລູກພີ່ປະເທດໄທ ເພິ່ນອັບເງິນເດືອນໃຫ້ ອັບລາຍວັນ ວ່າເງິນເດືອນເປັນລາຍວັນ ເພິ່ນດີ ເຮົາເຮັດ ເພາະວ່າຫຍັງ? ເພາະວ່າບ່າວນົງເຊື່ອວ່າບ່າວນົງທຸ່ມເທກັບງານເພິ່ນແບບເຕັມທີ່ເຕັມຮ້ອຍ ເຕັມທີ່ເຕັມຮ້ອຍ ງານໃດງານນັ້ນ. ແຕ່ກໍມີແດ່ ຕອນເຮົາເມື່ອຍເຮົາລ້າ ມັນກໍຢາກ ຟີລມັນກໍຢາກເມື່ອຍເນາະ ແຕ່ວ່າສ່ວນຫຼາຍກໍບ່າວນົງກໍເຊື່ອເພິ່ນອັບເງິນໃຫ້ ກໍຍ້ອນວ່າເຮົາດຸໝັ່ນຂະຫຍັນພຽນນະ. ປີກາຍນີ້ຄິດເບິ່ງພໍ່ແມ່ພີ່ນ້ອງ ຖ້າຄົນເຮົາມັນຮັກຈິງຮັກແທ້ ຄຳເວົ້າຄຳຈາຂອງຜູ້ອື່ນກໍຍັງມາເກັບມາໃສ່ໃຈ. ຄຳເວົ້າຂອງຜູ້ອື່ນ ຄົນລະຄອບຄົວ ກໍຍັງມາເກັບເອົາມາໃສ່ໃຈ. ເຈົ້າຂອງກໍຢູ່ຄົນລະຫຼັງຄົນລະບ້ານ. ພໍ່ແມ່ພີ່ນ້ອງເນາະ ແບບວ່າບ່າວນົງກໍປາດ ຍອມໄປເລີຍຕອນນີ້. ພໍ່ເພິ່ນກໍຢາກໃຫ້ມາແຫຼະ ພໍ່ເພິ່ນ ພໍ່ບ່າວນົງກໍຢາກໃຫ້ເພິ່ນມາຢູ່ນັ້ນແຫຼະ. ແຕ່ວ່າເພິ່ນກໍໄປເວົ້າມານີ້ວ່າຊິມາຫຼືຊິຢູ່ ຊິມາຫຼືຊິບໍ່ມາ ຊິຢູ່ຫຼືຊິບໍ່ຢູ່ ເພິ່ນກໍໄປຖາມມື້ນີ້ແຫຼະ. ນີ້ຕອນນີ້ປະມານທຸ່ມໜຶ່ງໄປພີ່ນ້ອງ ບ່າວນົງກໍຫຼັງຈາກທີ່ໄດ້ໄປຮັບໝູນຳນ້ອງແດງນ້ອງແຕງ ມື້ນີ້ເພິ່ນເອົາໝູມາໃຫ້ ກໍຂອບມົກຂອບໃຈນ້ອງແຕງນ້ອງແດງທີ່ເອົາໝູໃຫ້ໂຕໜຶ່ງໄປພີ່ນ້ອງ. ເພິ່ນກໍໃຫ້ມາລ້ຽງ ເພາະບ່າວນົງໄປມອບນ້ຳ ນ້ຳດື່ມໃຫ້ນ້ອງແດງນ້ອງແຕງນະ ພໍ່ແມ່ພີ່ນ້ອງ ກໍເລີຍເພິ່ນມອບໝູໃຫ້ ເຮັດຄອກ ເມື່ອກີ້ນີ້ເຮັດຈົນມືດຈົນຄ່ຳ ເຮັດແລ້ວ ເພາະວ່າໄປນຳພີ່ຊາຍໃຫ້ໄປສົ່ງຢູ່ບ້ານພັນລະຍາ ໄປເວົ້າຄວາມກັນ ກໍບໍ່ໄດ້ໄປເວົ້າຄວາມດອກ ໄປເວົ້າໃຫ້ມັນຊັດເຈນ ເພິ່ນວ່າຈັ່ງຊັ້ນ. ວ່າບ່າວນົງນີ້ມີແຕ່ບັນຫາ ທີ່ຈິງບ່າວນົງຊິບໍ່ເວົ້າເລື່ອງບັນຫາຄອບຄົວອອກ ແຕ່ວ່າມັນເຫຼືອອົດເຫຼືອທົນເລີຍ ບໍ່ມີຫຍັງໃຫ້ອາຍແລ້ວ ບ່າວນົງວ່າ ຄົນໃນບ້ານນີ້ໄປເບິດ ໃນບ້ານນີ້ ເຂົາຈົນຮູ້ເບິດບ້ານເລີຍນະ ວ່າແມ່ບ່າວນົງຖິ້ມພໍ່ໄປ ແລະເຂົາກໍຕີຄວາມໝາຍວ່າເຮົານີ້ບໍ່ດີໄປນະ. ເຂົາຕີຄວາມໝາຍວ່າ ລູກຊາຍມາແລ້ວຄືໜີ ລູກຊາຍເວົ້າຍອກໆແຍກໆບໍ ເວົ້າບໍ່ເຂົ້າຫູບໍ ແບບນີ້ ເຂົາກໍຊິຕີຄວາມໝາຍເປັນແບບນີ້. ໃນເນື້ອຄວາມເນື້ອຫາລາວທີ່ລາວໜີໄປພີ່ນ້ອງ ລາວວ່າແມ່ ພີ່ສາວຂອງບ່າວນົງນີ້ແຫຼະ ພີ່ສາວຂອງບ່າວນົງຄົນທຳອິດ ວ່າເພິ່ນເວົ້າໃຫ້ ເວົ້າຈັ່ງຊັ້ນຈັ່ງຊີ້ນະ. ໂອ້ຍ ວ່າ ກໍຍ້ອນວ່າທີ່ພີ່ສາວບ່າວນົງເວົ້ານະ ກໍຍ້ອນວ່າຈັ່ງຫຍັງ ເພິ່ນນະໄປຊື້ນ້ຳນຳເພິ່ນ ຊື້ນ້ຳນຳພີ່ສາວ ພີ່ສາວບ່າວນົງຊື້ ແຕ່ວ່າເພິ່ນນະເອົາມາບໍ່ໄດ້ ເອົາມາບໍ່ໄດ້ ແລ້ວມີລົດເຂັນ ມີລົດເຂັນ ແລ້ວຍົກໃສ່ລົດເຂັນ ແລ້ວກໍເຂັນມາ ແຕ່ເພິ່ນວ່າເຮັດບໍ່ໄດ້ ຂີ້ຄ້ານ. ອັນນີ້ຄືຕາມພີ່ສາວບ່າວນົງເວົ້າ. ມັນກໍບໍ່ໄດ້ໄກດອກ ໃກ້ໆໜຶ່ງ ໃສ່ລົດເຂັນແລ້ວກໍຍູ້ມາ ມັນກໍບໍ່ພໍຊິໜັກ ຄັນຢາກເຮັດ ອັນນີ້ບໍ່ໄດ້ເຂົ້າຂ້າງໃຜ ຖ້າຄົນມັນຢາກເຮັດ ເງິນຄຳດຳແກ້ວກະໃຫ້ຊື້ນ້ຳ ເງິນບ່າວນົງຫາແຕ່ລະມື້ນີ້ແຫຼະ ມັນກໍບໍ່ໄດ້ໄກ ເຂັນມາ ໃສ່ລົດເຂັນແລ້ວກໍເຂັນມາ ຖ້າຍົກບໍ່ໄດ້ກໍ ເຮືອນກໍບໍ່ໄດ້ສູງ ພໍ່ແມ່ພີ່ນ້ອງ ທາງພຸ້ນ ມໍເຕີໄຊກໍຍັງແລ່ນເຂົ້າມາຮອດພີ້ໄດ້ ແຕ່ວ່າຄົນມັນເນາະ ລາວກໍເລີຍເອົາໂຕນັ້ນມາ ເພິ່ນຈະເອົາໂຕນັ້ນນະເປັນບັນຫາ ເອົາໂຕນັ້ນ ເອົາບັນຫາໂຕນັ້ນມາເປັນເລື່ອງໃຫຍ່ ວ່າ ເພິ່ນເວົ້າຈັ່ງຊັ້ນຈັ່ງຊີ້ ກໍເຈົ້າຂອງເວົ້າເອງ ຂີ້ຄ້ານ ຍົກນ້ຳເທົ່ານີ້ກໍ ເອື້ອຍບ່າວນົງກໍເລີຍວ່າ ໂອ້ຍ ຄັນຍົກນ້ຳເທົ່ານີ້ບໍ່ໄດ້ ກໍຂີ້ຄ້ານຍົກນ້ຳເທົ່ານີ້ ກໍຈັກຊິເຮັດຈັ່ງໃດແຫຼະນະ ເຂົາກໍເວົ້າຖືກແຫຼະນະ. ປີກາຍນີ້ກໍວ່າ ປີກາຍນີ້ກໍວ່າເຂົາເວົ້າໃຫ້ ປີນີ້ກໍວ່າເຂົາເວົ້າໃຫ້ ປີກ່ອນໆນີ້ກໍບໍ່ຮູ້ຄືກັນວ່າມັນມີອີ່ຫຍັງ ບ່າວນົງກໍບໍ່ໄດ້ຟັງດອກ ບ່າວນົງບໍ່ຢາກເກັບມາໃສ່ຫົວເລີຍ ບ່າວນົງ ລຳບາກໃຈ ໄປທາງໃດ ສີ່ຫ້າບ້ານນີ້ເຂົາຮູ້ເບິດທີ່ ເຂົາຮູ້ເບິດວ່າ ແມ່ໜີພໍ່ປະ ເຂົາກໍຄິດວ່າຂ້ອຍ ເຂົາຄິດວ່າບ່າວນົງບໍ່ດີແຫຼະ ຫຼາຍຄົນກໍຊິຄິດວ່າຈັ່ງຊັ້ນແຫຼະ. ຄັນວ່າເລື່ອງຈົ່ມບໍ ບ່າວນົງນີ້ກໍຍອມຮັບວ່າຈົ່ມ ກໍບໍ່ໄດ້ວ່າຈົ່ມໃຫ້ຊ້ຳໃຫ້ຄຽດ ຈົ່ມໃຫ້ຄິດໃນການທຳງານເຮືອນຊານບ້ານແປນ ກໍໃຫ້ມັນສະອາດສະອ້າງ ໃຫ້ມັນເປັນລະບຽບ. ບ່າວນົງກໍຍອມຮັບວ່າຈົ່ມ ຍອມຮັບວ່າຈົ່ມ ຖ້ວຍໂຖໂອຊາມ ໝໍ້ແຫ້ງແຕກກະໂປະ ກິນແລ້ວກໍຄວນລ້າງນະ. ອັນນີ້ແບບບ່າວນົງເຫັນແຕ່ລະເທື່ອນີ້ ຍາມຊິກິນຈັ່ງລ້າງ ຍາມຊິກິນຈັ່ງລ້າງ ຍາມຊິໃຊ້ງານຈັ່ງຄົວເອົາ ຄົວໜ້າຄົວຫຼັງ. ບັດແຂກໄປໄທມາ ເພິ່ນມາຢ້ຽມມາຢາມ ຮອດຊິບໍ່ທັນນະ ພໍ່ແມ່ພີ່ນ້ອງ. ເອົ້າ ພໍ່ແມ່ພີ່ນ້ອງກໍສະແດງຄວາມຄິດເຫັນລອງເບິ່ງວ່າເປັນຍ້ອນຫຍັງ. ຄັນເລື່ອງສ່ຳນີ້ເປັນຕາໜີນີ້ ໂອ້ຍ ຈັກຊິວ່າ ໂລກນີ້ກໍຄືຊິບໍ່ໃຫ້ຜູ້ໃດບອກ ບໍ່ໃຫ້ຜູ້ໃດວ່າເນາະ ພໍ່ແມ່ພີ່ນ້ອງ. ເພາະວ່າມັນມີຕັ້ງແຕ່ປີກາຍນີ້ ບ່າວນົງຈື່ໄດ້ ປີກາຍນີ້ພໍ່ບ່າວນົງປ່ວຍແຮງ ແບບປ່ວຍໜັກກວ່ານີ້ອີກ ຈົນແບບທາງຫຼັງນີ້ເປັນແຜເບິດ ເພາະວ່າລາວນອນຫຼາຍເດ້ ນອນຫຼາຍແລ້ວກະດູກມັນສຽດສີກັບພື້ນນອນ ມັນບາດ. ປີກາຍນີ້ຈົນຈົ່ມລຸກຈົ່ມນັ່ງເລີຍເນາະ ຈື່ໄດ້ເລີຍ ລາວກໍໜີເລີຍເນາະ ໜີເລີຍ. ປີກາຍນີ້ລາວອ້າງວ່າບໍ່ມີຜູ້ໃດມາເບິ່ງມາແຍງພໍ່ນຳ. ປີນີ້ ຊຶ່ງປີກາຍນີ້ຍອມຮັບວ່າບ່າວນົງກໍບໍ່ໄດ້ມາທຳງານຢູ່ພຸ້ນ ກໍຄິດວ່າເອື້ອຍອ້າຍນ້ອງເຂົາເບິ່ງ ຄິດວ່າເອື້ອຍອ້າຍນ້ອງເຂົາດູແລ ເຂົາຢູ່ໃກ້ ບ່າວນົງກໍມີແຕ່ສົ່ງເງິນໃຫ້ ສົ່ງເງິນໃຫ້ ໄປເປົ່າຢູ່ພຸ້ນ ໄປປົວຢູ່ພຸ້ນ ບ່າວນົງກໍສົ່ງເງິນມາ. ເງິນເດືອນເພິ່ນກໍບໍ່ໄດ້ຫຼາຍດອກ ເງິນເດືອນເພິ່ນໄດ້ຢູ່ບໍ່ 2000 ບາດ ທີ່ຈິງນະຫຼາຍຢູ່ ເພິ່ນໄປກູ້ ກູ້ແລ້ວບັດນີ້ກໍໄດ້ໃຊ້ເຂົາ ເພິ່ນເປັນບຳນານຄູ ເປັນຄູ ຊ່ວງບ່າວນົງທຳງານກຳລັງຊິເກັບເງິນໄດ້ ໄດ້ຍິນແຕ່ຂ່າວພໍ່ອຳມະພຶກອຳມະພາດເບິດເລີຍ. ຄວາມຕັ້ງໃຈທີ່ເຮົາຫາເງິນມາແບບ ເຮົາກໍສົ່ງເງິນມາເທື່ອລະ 15,000 ເທື່ອລະ 15,000 ລະສອງເທື່ອ ທີແລກ 20,000 ມາອີກທີໜຶ່ງກໍ 10,000 ຫຼື 10,000 ນີ້ແຫຼະ 10,000 ຫຼື 15,000 ນີ້ແຫຼະ ສົ່ງມາ ເພິ່ນກໍເອົາໄປເປົ່າໄປປົວ ຊື້ຢາ ຊື້ຢາສະໝຸນໄພທີ່ເຂົາເຈົ້າໂຄສະນາເປັນຂວດເປັນຫຍັງ ຊື້ມາເບິດ. ແຕ່ສຸດທ້າຍບໍ່ຮູ້ວ່າດີຍ້ອນຫຍັງ ກໍບໍ່ໄດ້ວ່າດີດອກ ກໍພໍຍ່າງໄດ້ພໍທຸເລົາ ແຕ່ວ່າໃຫ້ຍ່າງແຂງແຮງນະບໍ່ໄດ້ ຍ່າງແບບຄືເດັກ ຝຶກຍ່າງກຶກໆກັກໆໄດ້ຢູ່ ຈັບລາວໄມ້. ດຽວນີ້ເພິ່ນຂັດແຖວແບບສະໂພກແບບນັ້ນເນາະ ຂັດແຖວສະໂພກ ມັນໜັກແຖວນີ້ ຄືກັບເອັນມັນບໍ່ທຳງານແລ້ວ ເອັນມັນບໍ່ຍືດແບບນັ້ນເນາະ ປ່ອຍຈັ່ງຊີ້ແບບດຶງຄືນມັນບໍ່ໄດ້ແລ້ວ ມັນໜັກໄປເລີຍ. ເພິ່ນຢູ່ນຳກັນນີ້ 10 ກວ່າປີບໍ່ຈັກແບບນັ້ນ 10 ກວ່າປີ ໄດ້ຍິນວ່າຕັ້ງແຕ່ຂຶ້ນເຮືອນຫຼັງນີ້ ຕັ້ງແຕ່ຂຶ້ນເຮືອນນີ້ ເຮືອນດິນນີ້ ແຕ່ກ່ອນຢູ່ເຮືອນໄມ້ ບັດນີ້ຕັ້ງແຕ່ຂຶ້ນມາຢູ່ເຮືອນນີ້ ມີແຕ່ປັນຫາແບບນັ້ນ ມີແຕ່ປັນຫາ ເວົ້າຄືຄົນສຸພັນ ມີແຕ່ປັນຫາ ແຕ່ສະແດງວ່າເຮືອນນີ້ສ້າງຜິດຮວງຈຸ້ຍ ບ່າວນົງວ່າເດ້ ເວົ້າຕາມຫຼັກ ເອີ້ນວ່າພວກສາຍມູ ສ້າງຜິດຮວງຈຸ້ຍ ຕັ້ງແຕ່ມື້ສ້າງ ມື້ປຸກ ມື້ອັນນີ້ແຫຼະ ຜິດຮວງຈຸ້ຍ ເຮັດໃຫ້ເຮືອນບໍ່ຢູ່ເຢັນເປັນສຸກ. ອັນນີ້ຕາມຄວາມເຊື່ອ ຕາມຄວາມເຊື່ອ ຖ້າວ່າຕາມຫຼັກທຳແທ້ ມັນບໍ່ກ່ຽວກັນ ມັນກ່ຽວກັບບຸກຄົນ ໂຕບຸກຄົນ ໂຕປັນຫານະ ວ່າພີ່ນ້ອງ. ບໍ່ແມ່ນຕັ້ງເວົ້າ ຢູ່ນຳກັນ 10 ປີນີ້ ບ່າວນົງນີ້ບໍ່ເຄີຍເຫັນຮອດສວນລາວ ສວນປູກຜັກປູກຫຍ້າປູກນັ້ນປູກນີ້ ບໍ່ເຄີຍເຫັນ. ສ ສາທຸ ບໍ່ແມ່ນປະໝາດບຸນຄຸນເພິ່ນດອກ. ຫາຢູ່ຫາກິນນະ ເພິ່ນກໍເກັ່ງຢູ່ ເກັ່ງຢູ່ ຫາຢູ່ຫາກິນ ກໍຄືພາສາບ້ານນອກນັ້ນແຫຼະພີ່ນ້ອງ ໃຜກໍຫາກິນ ຫາຢູ່ຫາກິນຄືກັນເບິດຫັ້ນແຫຼະ. ແຕ່ວ່າເລື່ອງປູກເລື່ອງຝັງ ເລື່ອງປູກຕົ້ນໝອກຕົ້ນໄມ້ ເລື່ອງປູກພືດເອົາໄວ້ກິນນີ້ ບໍ່ເຮັດ ບໍ່ເຫັນ ຮອດລາວບໍ່ຢາກເຮັດນັ້ນນະ. ນີ້ ຊ່ວງບ່າວນົງມາຢູ່ນີ້ແຫຼະ ເຫັນໄກ່ແຕກຫຍາບໆໆ ແຕ່ກ່ອນນະບໍ່ມີດອກ ບໍ່ມີ ບໍ່ມີຮອດໄກ່ 10 ໂຕພຸ້ນບໍ່ຈັກ. ຊ່ວງບ່າວນົງມາຢູ່ນີ້ມີໄກ່ 30-40 ໂຕ ບໍ່ແມ່ນທາງເວົ້າໃຫ້ເພິ່ນລະ. ບັນຫາບ່າວນົງຫຼາຍເດ້ ແຕ່ກັບບ່າວນົງກໍບໍ່ໄດ້ອັນດອກ ບ່າວນົງນະບໍ່ໄດ້ຄິດນຳລາວຈັກ ບໍ່ໄດ້ມີໃນອັນນີ້ຊ້ຳ ແບບນີ້ນະ. ບ່າວນົງຄິດນຳແຕ່ພໍ່ ບ່າວນົງຄິດນຳແຕ່ພໍ່ ຢ້ານລາວບໍ່ສະບາຍອົກສະບາຍໃຈ. ຄັນບໍ່ເຮັດຕາມພໍ່ ພໍ່ກໍຈະວ່າລູກບໍ່ເຫັນໃຈພໍ່. ແຕ່ວ່າມັນກໍຫຼາຍເທື່ອຫຼາຍທີແຫຼະ ລູກເຂົາກໍເບື່ອຄືກັນແບບນີ້ເນາະ. ເລື່ອງເກົ່າໆ ຊ້ຳໆ ເດີມໆ ໝຸນໆ ບໍ່ມີຫຍັງ. ເຊິ່ງທາງພໍ່ບ່າວນົງກະບໍ່ຮູ້ຈັກປ່ອຍປະລະເລີຍ ບໍ່ຮູ້ປ່ອຍວາງນະ. ມີແຕ່ຢາກຕາມມາວ່າຊັ້ນເຖາະ. ອັນນີ້ກໍບາງເທື່ອບ່າວນົງກໍເຄີຍຄິດ ເພິ່ນກໍຍັງບໍ່ປ່ອຍວາງເນາະວ່າ ບັນຫາມັນເກີດ 10 ກວ່າເທື່ອແລ້ວ ຍັງບໍ່ເດັດຂາດ. ເອົ້າ ຄິດເບິ່ງບ່າວນົງ ຄິດເບິ່ງໄປພີ່ນ້ອງ ມີບັນຫາປຶບ ເພິ່ນກໍຊິເອີ້ນ ຖ້າຢາກໃຫ້ເພິ່ນມານີ້ ເພິ່ນໃຫ້ຄົນທີ່ເວົ້າ ເພິ່ນຊິໃຫ້ຄົນທີ່ເວົ້າໃຫ້ນີ້ໄປຂໍໂທດຂໍຂະມາ ເສຍໝູ ເສຍເງິນ ແລ້ວເພິ່ນກໍຊິມາ. ເທື່ອໜ້າກໍເອົາອີກ ເສຍໝູ ເສຍເງິນ ແລ້ວເພິ່ນກໍຊິມາ. ໝູນຈັ່ງຊີ້ແຫຼະ. ກໍບ່າວນົງກໍຍັງຄິດຢູ່ ມັນກໍເລີຍເປັນອຸປະນິໄສສັນດານໄປເນາະ. ຖ້າເຮົາທ່ຽວແຕ່ໄປນຳ ມັນກໍເປັນຊັ້ນແຫຼະ. ເອົ້າ ມານີ້ບ່າວນົງກໍບໍ່ມີຫຍັງຫຼາຍ ມາລະບາຍໃຫ້ຟັງ. ເມື່ອພໍ່ເພິ່ນກໍບໍ່ຢູ່ລະ ຄັນພໍ່ຢູ່ບ່າວນົງກໍບໍ່ໄດ້ເວົ້າແບບນີ້ດອກ. ຖ້າເບິ່ງເພິ່ນມາຈັກໜ້ອຍ ຖ້າເບິ່ງເພິ່ນມາຈັກໜ້ອຍກັບພີ່ຊາຍບ່າວນົງ ກໍຊິມາລະຈັກໜ້ອຍ. ບ່າວນົງກໍຄິດຢູ່ເດ້ ຖ້າພໍ່ບ່າວນົງໄປຢູ່ກັບລາວອີກ ແຮງແລ້ວ ແຮງແລ້ວເລີຍ ແບບນີ້ນະ. ບ່າວນົງນີ້ແຮງແບບ ແຮງບໍ່ມີແບບ ບໍ່ມີໜ້າເອົາໄວ້ໃສ. ຈັ່ງໃດເຂົາກໍປະນາມບ່າວນົງແນ່ນອນ. ຈັ່ງໃດເຂົາກໍເວົ້າໃສ່ແບບບ່າວນົງຢູ່ແລ້ວນະ. ຄົນໃນບ້ານ ຫຼືບ້ານອື່ນເຂົາກໍເວົ້າໃຫ້ແນ່ນອນ. ເຂົາຊິວ່າບ່າວນົງນີ້ໄລ່ພໍ່ໜີ ໄລ່ແມ່ໜີ ເຂົາຊິເວົ້າຈັ່ງຊີ້. ຈັ່ງໃດເຂົາກໍເວົ້າພື້ນຢູ່ແລ້ວນະ. ແຕ່ກ່ອນນະ ພໍ່ບ່າວນົງນີ້ມີແຜນຢາກໄປຢູ່ນຳເພິ່ນໄດ໋ ມີແຜນຢາກໄປຢູ່ບ້ານເມຍເພິ່ນໄດ໋. ເພິ່ນວ່າຍ້ອນລູກ ຍ້ອນຫຼານ ຍ້ອນລູກນີ້ແຫຼະ ບໍ່ແມ່ນຫຼານ ຍ້ອນລູກບໍ່ຮັກບໍ່ແພງ ຍ້ອນລູກບໍ່ຟັງຄວາມ ບໍ່ຟັງຄວາມວ່າຊັ້ນ ແຕ່ກ່ອນນະ. ເພາະວ່າແຕ່ກ່ອນ ພີ່ຊາຍບ່າວນົງຄົນທີສີ່ນີ້ກໍຖືວ່າເອົາການ ເອົາການເຕີບແຕ່ກ່ອນ ບໍ່ມີໃຜຍອມໃຜ. ຕອນສະໄໝບ່າວນົງເປັນພະ ບໍ່ເອົາການເອົາງານເອົາຫຍັງ ເອົາແຕ່ບັນຫາ. ຕົກມາຮອດຍຸກບ່າວນົງບາດນີ້ ທຸກຢ່າງມັນເລີ່ມຈັ່ງໃດແຫຼະ ບ່າວນົງເລີ່ມເຫັນວ່າ ແຕ່ລະຄົນເປັນຈັ່ງໃດ ອຸປະນິໄສເປັນຈັ່ງໃດ. ສະໄໝກ່ອນບ່າວນົງບໍ່ຮູ້ເດ້ ພໍມາເຫັນແລ້ວ ໂອ້ ຈັ່ງຊີ້ນີ້ເອງ. ບ່າວນົງກໍສັງເກດເຫັນລາວຢູ່ ໃຫ້ພີ່ນ້ອງ ແມ່ລ້ຽງບ່າວນົງ ແຕ່ລະວັນແຕ່ລະເວັນນີ້ບໍ່ແມ່ນວ່າດອກ ຄັນເວົ້າວ່າບໍ່ເຄີຍເຮັດ ບໍ່ເຄີຍເຮັດເພື່ອຄອບຄົວ. ເວົ້າງ່າຍໆກໍຄື ມີກິນກໍກິນ ມີນອນ ມີກິນກໍກິນ ບໍ່ມີກໍບໍ່ກິນ. ເວົ້າເລື່ອງເຮືອນຊານບ້ານແປ້ນນີ້ ບໍ່ເຄີຍປັດ ບໍ່ເຄີຍກວາດຫຍັງ. ບາງເທື່ອບ່າວນົງກໍຂັນຕິ ໃສ່ຂັນຕິແຮງ ເພາະວ່າບັນຫາມັນມີແຕ່ອັນເກົ່າ ໃຈມັນຢາກລະເບີດຈັ່ງຊີ້ນະ ຈິດໃຈມັນຢາກລະເບີດ ມັນຢາກ ເອົ້າ ເວົ້າກັບຄົນເວົ້າຍາກນີ້ ບ່າວນົງແບບ ມັນຢາກລະເບີດເດ້ບາງເທື່ອ. ຈັ່ງຊີ້ແຫຼະ ຂ່າວຢູ່ໄທມັນດຸ ເຫັນບໍ່? ຢູ່ໄທເຫັນຂ່າວດັງໆ ກໍຍ້ອນແບບນີ້ແຫຼະ ບັນຫາເກົ່າໆ ຊ້ຳໆເດີມໆ ເຮືອນໃກ້ຄຽງນີ້ ເຖິງຂັ້ນຂໍ້ຕໍ່ກໍ່ກັນເລີຍພີ່ນ້ອງ. ເອົ້າ ມື້ນີ້ກໍສ່ຳນີ້ແຫຼະພີ່ນ້ອງ ຂອບອົກຂອບໃຈທີ່ຮັບຊົມ ໃຫ້ກຳລັງໃຈບ່າວນົງເດີ ພໍ່ແມ່ FC. ມື້ນີ້ມາເວົ້າບັນຫາສູ່ຟັງ ຖ້າຜິດພາດປະການໃດ ບໍ່ຖືກອົກຖືກໃຈ ກໍຂໍໂທດຂໍອະໄພນຳເນາະ. ມາເວົ້າບັນຫາເລື່ອງຄອບຄົວຕົວເອງໃຫ້ຜູ້ອື່ນຟັງ ແທ້ຈິງມັນກໍບໍ່ດີດອກ ແຕ່ວ່າບ່າວນົງກໍເຫຼືອອົດເຫຼືອທົນແບບນີ້ນະ. ບ່າວນົງກໍຢາກຢູ່ແບບມີຄວາມສຸກ. ມື້ນີ້ກໍເລີຍໄປຮັບໝູນຳນ້ອງແດງນ້ອງແຕງໃຫ້ໂຕໜຶ່ງ ດີໃຈຫຼາຍ ບໍ່ເຄີຍລ້ຽງໝູ ເຮັດຄອກ ຕອນເຢັນໆ ເຮັດຄອກມັນຄັກແນ່ ຕີຄອກໃຫ້ມັນລະ. ດຽວໃຫ້ໝູຄຸ້ນໆ ໃຫ້ໝູມັນຊິນກ່ອນ ຈັ່ງຊິເອົາເຂົ້າໄປໄວ້ໃນຄອກ ມຸງຫຼັງຄາໃຫ້ມັນຄັກແນ່ເລີຍພີ່ນ້ອງ. ຢ້ານມັນນັ້ນເນາະ ຢ້ານຝົນຕົກ. ໂອເຄ ພໍ່ແມ່ພີ່ນ້ອງ ຂອບພະຄຸນຫຼາຍໆທີ່ຮັບຊົມເດີ. ອັນນີ້ໃສ່ເສື້ອຍາຍເພິ່ນຝາກຕັ້ງແຕ່ດົນແລ້ວ ຍາຍເພິ່ນຝາກມາໃຫ້ ເສື້ອຄືກັບເສື້ອຄຸນພະຍາບານ. ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງ ຂອບພະຄຸນຫຼາຍໆຄັບ. ຈັ່ງໃດກໍສູ້ຄືເກົ່າລະ ພໍ່ແມ່ພີ່ນ້ອງ.